ເນື່ອງຈາກວັນນີ້ເປັນວັນອຸໂບສົດສິນ ກໍຈະເອົາຫົວຂໍ້ທຳມະທີ່ມີຊື່ວ່າ ອານິສົງໃນການຮັກສາອຸໂບສົດ. ຄຳວ່າອຸໂບສົດກໍເປັນການປະພຶດພົມມະຈັນເໝືອນກັນ ຫຼື ການທີ່ເຂົ້າມາຢູ່ໃກ້ສິນ ຢູ່ໃກ້ທຳ. ພະສູດນີ້ກໍຊື່ວ່າອຸໂບສົດສູດ ໃນພະໄຕປິດົກເຫຼັ້ມທີ 20 ໜ້າທີ 195 ຂໍ້ທີ 510. ສະໄໝທີ່ພຸດທະອົງປະທັບຢູ່ທີ່ປາສາດຂອງມິຄາລະມານດາ ໃນບຸບພາລາມ ຢູ່ເຂດພະນະຄອນສາວັດຖີ. ຄັ້ງນັ້ນນາງວິສາຂາ ມິຄາລະມານດາ ກໍໄດ້ເຂົ້າໄປເຝົ້າພະຜູ້ມີພະພາກເຖິງທີ່ປະທັບ ໃນວັນອຸໂບສົດ. ພຸດທະອົງຈຶ່ງຖາມນາງວິສາຂາວ່າ ວິສາຂາ, ທ່ານມາແຕ່ໃສ ແຕ່ຍັງເວັນຢູ່? ນາງກໍຕອບວ່າ ວັນນີ້ຂ້ານ້ອຍເຂົ້າຈຳອຸໂບສົດ. ພຸດທະອົງຈຶ່ງກ່າວຕໍ່ໄປວ່າ ວິສາຂາ, ອຸໂບສົດມີສາມຢ່າງ. ສາມຢ່າງເປັນຢ່າງໃດ? ຄື ໜຶ່ງ ໂຄປາລະກະອຸໂບສົດ, ການຮັກສາອຸໂບສົດເໝືອນຄົນລ້ຽງງົວ. ສອງ ນິຄັນທະອຸໂບສົດ, ການຮັກສາອຸໂບສົດເໝືອນລັດທິນັກບວດພາຍນອກສາສະໜາ. ສາມ ອະລິຍະອຸໂບສົດ, ກໍຄືອຸໂບສົດທີ່ປະເສີດ. ພຸດທະອົງຈຶ່ງກ່າວຕໍ່ໄປວ່າ ວິສາຂາ, ກໍໂຄປາລະກະອຸໂບສົດເປັນຢ່າງໃດ? ວິສາຂາປຽບເໝືອນຄົນລ້ຽງງົວ, ເວລາແລງມອບຝູງງົວໃຫ້ແກ່ເຈົ້າຂອງແລ້ວ, ພິຈາລະນາດັ່ງນີ້ວ່າ ວັນນີ້ງົວທ່ຽວໄປໃນປະເທດນັ້ນໆ, ດື່ມນ້ຳໃນປະເທດນັ້ນໆ, ມື້ອື່ນງົວຈະທ່ຽວໄປໃນປະເທດນັ້ນໆ, ຈະດື່ມນ້ຳໃນປະເທດນັ້ນໆ. ແມ່ນເຊັ່ນໃດ ວິສາຂາ, ເຊັ່ນນັ້ນເໝືອນກັນ. ຄົນຮັກສາອຸໂບສົດບາງຄົນໃນໂລກນີ້ ພິຈາລະນາດັ່ງນີ້ວ່າ ວັນນີ້ເຮົາຫຍ້ຳຂອງຫຍ້ຳຊະນິດນີ້ຊະນິດນີ້, ກິນຂອງກິນຊະນິດນີ້ຊະນິດນີ້, ມື້ອື່ນເຮົາຈະຫຍ້ຳຂອງຫຍ້ຳຊະນິດນີ້ຊະນິດນີ້, ຈະກິນຂອງກິນຊະນິດນີ້ຊະນິດນີ້. ເຂົາມີໃຈປະກອບດ້ວຍຄວາມໂລບ ຢາກໄດ້ຂອງເຂົາ, ທຳວັນໃຫ້ລ່ວງໄປດ້ວຍຄວາມໂລບນັ້ນ. ວິສາຂາ, ໂຄປາລະກະອຸໂບສົດເປັນເຊັ່ນນີ້ແຫຼະ. ອັນນີ້ກໍຄືອຸໂບສົດປະເພດທີໜຶ່ງ ເອີ້ນວ່າໂຄປາລະກະອຸໂບສົດ, ການຮັກສາອຸໂບສົດເໝືອນຄົນລ້ຽງງົວ. ວິສາຂາ, ໂຄປາລະກະອຸໂບສົດທີ່ບຸກຄົນເຂົ້າຈຳແລ້ວຢ່າງນີ້ ບໍ່ມີຜົນຫຼາຍ, ບໍ່ມີອານິສົງຫຼາຍ, ບໍ່ຮຸ່ງເຮືອງຫຼາຍ, ບໍ່ແຜ່ໄພສານຫຼາຍ. ກໍຄືການພິຈາລະນາວ່າ ວັນນີ້ເຮົາຈະຫຍ້ຳຂອງຫຍ້ຳຊະນິດນີ້, ກິນຂອງກິນຊະນິດນີ້, ມື້ອື່ນເຮົາຈະຫຍ້ຳຂອງຫຍ້ຳຊະນິດນີ້, ກິນຂອງກິນຊະນິດນີ້ຊະນິດນີ້. ແລ້ວເຂົາກໍມີໃຈປະກອບດ້ວຍຄວາມໂລບ ຢາກໄດ້ຂອງເຂົາ, ທຳວັນໃຫ້ລ່ວງໄປດ້ວຍຄວາມໂລບ, ກໍຄືຢູ່ດ້ວຍຄວາມໂລບເປັນສ່ວນຫຼາຍ. ອຸໂບສົດເຊັ່ນນີ້ກະຈຶ່ງບໍ່ມີຜົນຫຼາຍ, ບໍ່ມີອານິສົງຫຼາຍ ແລະ ບໍ່ຮຸ່ງເຮືອງຫຼາຍ, ບໍ່ແຜ່ໄພສານຫຼາຍ. ວິສາຂາ, ກໍນິຄັນທະອຸໂບສົດເປັນຢ່າງໃດ? ການຮັກສາອຸໂບສົດເໝືອນສະມະນະ ຫຼື ລັດທິນັກບວດພາຍນອກສາສະໜາ. ວິສາຂາ, ສະມະນະນິກາຍໜຶ່ງ ມີນາມວ່ານິຄົນ. ນິຄົນເຫຼົ່ານັ້ນຊັກຊວນສາວົກຢ່າງນີ້ວ່າ ມາເຖີດທ່ານ, ທ່ານຈົ່ງວາງທ່ອນໄມ້ໃນໝູ່ສັດທີ່ຢູ່ທາງທິດບູລະພາ ຄືທິດຕາເວັນອອກ, ໃນທີ່ກາຍ 100 ໂຍດໄປ. ຈົ່ງວາງທ່ອນໄມ້ໃນໝູ່ສັດທີ່ຢູ່ທາງທິດປັດຈິມ ກໍຄືທິດຕາເວັນຕົກ, ໃນທີ່ກາຍ 100 ໂຍດໄປ. ຈົ່ງວາງທ່ອນໄມ້ໃນໝູ່ສັດທີ່ຢູ່ທາງທິດອຸດອນ ຄືທິດເໜືອ, ໃນທີ່ກາຍ 100 ໂຍດໄປ. ຈົ່ງວາງທ່ອນໄມ້ໃນໝູ່ສັດທີ່ຢູ່ທາງທິດທັກຂິນ ຄືທິດໃຕ້, ໃນທີ່ກາຍ 100 ໂຍດໄປ, ຄືທິດທັງສີ່ນັ້ນເອງ, ເໜືອໃຕ້ອອກຕົກ. ລາວກໍບອກສອນສາວົກຂອງລາວໃຫ້ວາງທ່ອນໄມ້ໃນຂອບເຂດທີ່ກາຍ 100 ໂຍດຂຶ້ນໄປ. ສະແດງວ່າຂອບເຂດທີ່ຍັງບໍ່ເຖິງ 100 ໂຍດກະຄົງຈະຍັງມີການຂ້າຢູ່, ເພາະວ່າໃນທີ່ທີ່ກາຍ 100 ໂຍດໄປ ຈົ່ງວາງທ່ອນໄມ້ເດ້. ນິຄົນເຫຼົ່ານັ້ນຊັກຊວນເພື່ອຄວາມເອັນດູກະລຸນາສັດບາງເຫຼົ່າ, ບໍ່ຊັກຊວນເພື່ອເອັນດູກະລຸນາສັດບາງເຫຼົ່າ. ລາວເອັນດູກະລຸນາໃນໝູ່ສັດໃນພື້ນທີ່ທີ່ກາຍ 100 ໂຍດໄປ. ໂຍດໜຶ່ງກໍປະມານ 16 ກິໂລ, ແຕ່ວ່າທີ່ທີ່ຍັງບໍ່ເຖິງ 100 ໂຍດ ລາວກໍບໍ່ເອັນດູ ບໍ່ກະລຸນາ. ນິຄົນເຫຼົ່ານັ້ນຊັກຊວນສາວົກໃນອຸໂບສົດເຊັ່ນນັ້ນຢ່າງນີ້ວ່າ, ມາເຖີດທ່ານ, ທ່ານຈົ່ງຖິ້ມຜ້າທຸກຜືນ ແລ້ວເວົ້າຢ່າງນີ້ວ່າ, ເຮົາບໍ່ເປັນທີ່ກັງວົນຂອງໃຜໆໃນທີ່ໃດໆ ແລະ ຕົວເຮົາກໍບໍ່ມີຄວາມກັງວົນໃນບຸກຄົນ ແລະ ສິ່ງຂອງໃດໆ ໃນທີ່ໃດໆ ດັ່ງນີ້. ຕໍ່ໄປລາວກໍໄດ້ຊັກຊວນສາວົກ ຈົ່ງຖິ້ມຜ້າທຸກຜືນ, ກໍຄືບໍ່ນຸ່ງເສື້ອຜ້າເລີຍນັ້ນເອງ, ແລ້ວກໍບອກວ່າ ເຮົາບໍ່ເປັນທີ່ກັງວົນຂອງຜູ້ໃດ ໃນທີ່ໃດໆ ແລະ ໂຕເຮົາກໍບໍ່ມີຄວາມກັງວົນໃນບຸກຄົນ ແລະ ສິ່ງຂອງໃດໆ ໃນທີ່ໃດໆ. ແຕ່ວ່າມານດາ ແລະ ບິດາຂອງເຂົາກໍຮູ້ຢູ່ວ່າ ຜູ້ນີ້ເປັນບຸດຂອງເຮົາ, ແມ່ນເຂົາເອງກໍຮູ້ວ່າທ່ານເຫຼົ່ານັ້ນເປັນມານດາຂອງເຮົາ. ອີກຢ່າງໜຶ່ງ, ບຸດ ແລະ ພັນລະຍາຂອງເຂົາກໍຮູ້ຢູ່ວ່າ ຜູ້ນີ້ເປັນບິດາ ແລະ ສາມີຂອງເຮົາ. ແມ່ນເຂົາກໍຮູ້ຢູ່ວ່າຜູ້ນີ້ເປັນບຸດພັນລະຍາຂອງເຮົາ. ພວກທາດ ແລະ ຄົນງານຂອງເຂົາກໍຮູ້ຢູ່ວ່າ ທ່ານຜູ້ນີ້ເປັນນາຍຂອງເຮົາ. ເຖິງໂຕເຂົາກໍຮູ້ຢູ່ວ່າ ຄົນເຫຼົ່ານີ້ເປັນທາດ ແລະ ຄົນງານຂອງເຮົາ. ເຂົາຊັກຊວນໃນການເວົ້າບໍ່ຈິງ ໃນສະໄໝທີ່ຄວນຊັກຊວນໃນຄຳສັດ. ດ້ວຍປະການຢ່າງນີ້ ເຮົາກ່າວກຳຄືການກະທຳຂອງຜູ້ນັ້ນເພາະມຸສາວາດ. ພໍລ່ວງລາຕີນັ້ນໄປ, ເຂົາຍ່ອມບໍລິໂພກໂພຄະເຫຼົ່ານັ້ນທີ່ເຈົ້າຂອງບໍ່ໄດ້ໃຫ້. ເຮົາກ່າວກຳຂອງຜູ້ນັ້ນເພາະອະທິນນາທານ. ວິສາຂາ ນິຄັນທະອຸໂບສົດເປັນເຊັ່ນນີ້ແລ. ອັນນີ້ກໍຄືການຮັກສາອຸໂບສົດເໝືອນສະມະນະນິກາຍໜຶ່ງທີ່ມີນາມວ່ານິຄົນ. ລາວເອັນດູໃນໝູ່ສັດບາງເຫຼົ່າ, ບໍ່ເອັນດູໃນໝູ່ສັດບາງເຫຼົ່າ. ລາວຈະເອັນດູໃນໄລຍະ ຫຼື ຂອບເຂດທີ່ເກີນ 100 ໂຍດໄປ, ລາວບອກໃຫ້ວາງທ່ອນໄມ້. ສ່ວນທີ່ທີ່ຍັງບໍ່ເກີນ 100 ໂຍດ ບໍ່ໄດ້ໃຫ້ວາງທ່ອນໄມ້, ແລ້ວກໍໃຫ້ຖິ້ມຜ້າທຸກຜືນ, ເສື້ອຜ້າບໍ່ຕ້ອງນຸ່ງເລີຍ, ເພື່ອທີ່ຈະບໍ່ເປັນທີ່ກັງວົນຂອງຜູ້ໃດໃນທີ່ໃດໆ. ແຕ່ວ່າລູກຂອງເຂົາ, ມານດາບິດາຂອງເຂົາ, ບຸດພັນລະຍາຂອງເຂົາ, ທາດ ແລະ ຄົນທຳງານຂອງເຂົາກໍຮູ້ວ່າ ອັນນີ້ເປັນພໍ່ເປັນແມ່ຂອງເຮົາ, ເປັນສາມີຂອງເຮົາ, ເປັນນາຍຂອງເຮົາ, ແລ້ວກໍຊັກຊວນໃນການເວົ້າຄຳບໍ່ຈິງໃນສະໄໝທີ່ຄວນເວົ້າຄຳສັດ ຄືຄຳຈິງ, ແລ້ວກໍບໍລິໂພກໂພຄະທີ່ເຈົ້າຂອງບໍ່ໄດ້ໃຫ້. ວິສາຂານິຄັນທະອຸໂບສົດ ອັນບຸກຄົນເຂົ້າຈຳແລ້ວຢ່າງນີ້ ບໍ່ມີຜົນຫຼາຍ, ບໍ່ມີອານິສົງຫຼາຍ, ບໍ່ຮຸ່ງເຮືອງຫຼາຍ, ບໍ່ແຜ່ໄພສານຫຼາຍ. ອັນນີ້ກໍຄືອຸໂບສົດປະການທີສອງ. ຕໍ່ມາອຸໂບສົດປະການທີສາມ, ວິສາຂາ ກໍອະລິຍະອຸໂບສົດເປັນຢ່າງໃດ? ອຸໂບສົດທີ່ປະເສີດເປັນຢ່າງໃດ? ວິສາຂາ ຈິດທີ່ເສົ້າໝອງຍ່ອມເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນ. ຈິດທີ່ມັນເສົ້າໝອງຈະເຮັດໃຫ້ຜ່ອງໃສກໍໄດ້ດ້ວຍຄວາມພຽນນັ້ນເອງ. ກໍຈິດທີ່ເສົ້າໝອງຍ່ອມເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນຢ່າງໃດ? ວິສາຂາ ອະລິຍະສາວົກໃນທຳວິໄນນີ້ ຍ່ອມລະລຶກເຖິງຕະຖາຄົດວ່າ ແມ່ນເພາະເຫດຢ່າງນີ້ຢ່າງນີ້ ພະຜູ້ມີພະພາກພະອົງນັ້ນເປັນພະອະລະຫັນ, ຕັດສະຮູ້ເອງໂດຍຖືກຕ້ອງ, ເຖິງພ້ອມດ້ວຍວິດຊາ ແລະ ຂໍ້ປະຕິບັດໃຫ້ເຖິງເຊິ່ງວິດຊາ, ດຳເນີນໄປດີແລ້ວ, ຊົງຮູ້ແຈ້ງໂລກ, ເປັນຜູ້ສາມາດຝຶກຄົນທີ່ຄວນຝຶກຢ່າງບໍ່ມີໃຜຍິ່ງກວ່າ, ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ເບີກບານແລ້ວ, ເປັນຜູ້ຈຳແນກທຳ. ເມື່ອເຈົ້າໝັ່ນລະລຶກເຖິງຕະຖາຄົດຢູ່, ຈິດຍ່ອມຜ່ອງໃສ, ເກີດຄວາມປາໂມດ. ຄວາມປາໂມດໝາຍເຖິງຄວາມບັນເທີງ ຫຼື ຄວາມປື້ມໃຈ. ເມື່ອເຈົ້າໝັ່ນລະລຶກເຖິງຕະຖາຄົດຢູ່, ຈິດຍ່ອມຜ່ອງໃສ, ເກີດຄວາມປາໂມດ, ລະເຄື່ອງເສົ້າໝອງແຫ່ງຈິດເສຍໄດ້. ວິສາຂາປຽບເໝືອນສີສະ ຫຼື ຫົວທີ່ເປື້ອນ, ຈະເຮັດໃຫ້ສະອາດໄດ້ດ້ວຍຄວາມພຽນ. ກໍສີສະ ຫຼື ຫົວທີ່ເປື້ອນ ຈະເຮັດໃຫ້ສະອາດໄດ້ດ້ວຍຄວາມພຽນຢ່າງໃດ? ຈະເຮັດໃຫ້ສະອາດໄດ້ເພາະອາໄສຂີ້ຕະກັນ, ດິນໜຽວ, ນ້ຳ ແລະ ຄວາມພະຍາຍາມອັນເກີດແຕ່ເຫດນັ້ນຂອງບຸກຄົນ. ຖ້າໃນຍຸກເຮົາກໍຄືໃຊ້ແຊມພູນັ້ນເອງ, ແລ້ວກໍນ້ຳ, ແລ້ວກໍຄວາມພະຍາຍາມໃນການຖູ, ໃນການສະ. ວິສາຂາ ສີສະ ຫຼື ຫົວທີ່ເປື້ອນ ຍ່ອມເຮັດໃຫ້ສະອາດໄດ້ດ້ວຍຄວາມພຽນຢ່າງນີ້ແລ. ເຊັ່ນໃດ, ຈິດທີ່ເສົ້າໝອງຈະເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນເຊັ່ນນັ້ນເໝືອນກັນ. ການທີ່ເຮົາລະລຶກເຖິງຕະຖາຄົດ ຫຼື ລະລຶກເຖິງພະພຸດທະເຈົ້າ ກໍຈະເປັນເຫດໃຫ້ຈິດທີ່ເສົ້າໝອງຍ່ອມຜ່ອງໃສໄດ້ ເພາະອາໄສການລະລຶກເຖິງ. ເມື່ອເຮົາລະລຶກເຖິງຕະຖາຄົດ ການລະລຶກເຖິງນີ້ ພຸດທະອົງເອີ້ນວ່າ ເປັນການເຂົ້າຈຳພົມອຸໂບສົດ ຢູ່ຮ່ວມກັບພົມ. ວິສາຂາອະລິຍະສາວົກນີ້ຮຽກວ່າເຂົ້າຈຳພົມອຸໂບສົດ ຢູ່ຮ່ວມກັບພົມ ແລະ ມີຈິດຜ່ອງໃສເພາະປາລົບພົມ ເກີດຄວາມປາໂມດ ລະເຄື່ອງເສົ້າໝອງແຫ່ງຈິດເສຍໄດ້. ເຫັນບໍ່? ການທີ່ເຮົາລະລຶກເຖິງພຸດທະອົງ ຫຼື ພຸດທະຄຸນ, ຄຸນຂອງພຸດທະເຈົ້າ ກໍຄືປັນຍາການຕັດສະຮູ້ຂອງພຸດທະອົງນັ້ນເອງ, ເປັນການເຂົ້າຈຳພົມອຸໂບສົດ ຢູ່ຮ່ວມກັບພົມ ແລະ ມີຈິດຜ່ອງໃສເພາະປາລົບພົມ ເກີດຄວາມປາໂມດ ແລະ ກໍສາມາດລະເຄື່ອງເສົ້າໝອງແຫ່ງຈິດເສຍໄດ້. ວິສາຂາ ຈິດທີ່ເສົ້າໝອງ ຍ່ອມເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນຢ່າງນີ້ແຫຼະ. ປະການທີໜຶ່ງກໍຄືລະລຶກເຖິງຕະຖາຄົດນັ້ນເອງ. ຕໍ່ມາ ວິສາຂາ ຈິດທີ່ເສົ້າໝອງ ຍ່ອມເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນ. ກໍຈິດທີ່ເສົ້າໝອງ ຍ່ອມເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນຢ່າງໃດ? ວິສາຂາອະລິຍະສາວົກໃນທຳວິໄນນີ້ ຍ່ອມລະລຶກເຖິງທຳວ່າ ພະທຳອັນພະຜູ້ມີພະພາກຕັດດີແລ້ວ, ອັນບຸກຄົນຜູ້ບັນລຸຄວນເຫັນເອງ, ບໍ່ປະກອບດ້ວຍການຄວນຮຽກໃຫ້ມາເບິ່ງ, ຄວນນ້ອມເຂົ້າມາ, ອັນວິນຍູຊົນຄວນຮູ້ສະເພາະຕົນ. ເມື່ອເຈົ້າໝັ່ນລະລຶກເຖິງທຳຢູ່, ຈິດຍ່ອມຜ່ອງໃສ, ເກີດຄວາມປາໂມດ, ລະເຄື່ອງເສົ້າໝອງແຫ່ງຈິດເສຍໄດ້. ວິສາຂາ ປຽບເໝືອນກາຍທີ່ເປື້ອນ ຈະເຮັດໃຫ້ສະອາດໄດ້ດ້ວຍຄວາມພຽນ. ກໍກາຍທີ່ເປື້ອນຍ່ອມເຮັດໃຫ້ສະອາດໄດ້ດ້ວຍຄວາມພຽນຢ່າງໃດ? ຈະເຮັດໃຫ້ສະອາດໄດ້ເພາະອາໄສເຊືອກຈຸລະນະສຳລັບອາບນ້ຳ ແລະ ຄວາມພະຍາຍາມອັນເກີດແຕ່ເຫດຂອງບຸກຄົນ. ຖ້າຍຸກຂອງເຮົາກໍຄືອາດຈະໃຊ້ສະບູ ຫຼື ທີ່ສຳລັບຖູໂຕ ແລ້ວກໍໃຊ້ຄວາມພະຍາຍາມໃນການຖູ ກໍຈະເປັນເຫດໃຫ້ສະອາດໄດ້. ວິສາຂາ ກາຍທີ່ເປື້ອນຍ່ອມເຮັດໃຫ້ສະອາດໄດ້ດ້ວຍຄວາມພຽນຢ່າງນີ້ແຫຼະ. ເຊັ່ນໃດ ຈິດທີ່ເສົ້າໝອງຈະເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນເຊັ່ນນັ້ນເໝືອນກັນ. ວິສາຂາອະລິຍະສາວົກນີ້ຮຽກວ່າເຂົ້າຈຳທຳອຸໂບສົດຢູ່ຮ່ວມກັບທຳ. ການທີ່ເຮົາລະລຶກເຖິງພະທຳ ກໍຄືເປັນທຳທີ່ພຸດທະອົງຊົງຕັດສະຮູ້ ກໍຈະເອີ້ນວ່າເຂົ້າຈຳທຳອຸໂບສົດຢູ່ຮ່ວມກັບທຳ. ການທີ່ເຮົາໝັ່ນລະລຶກເຖິງພະທຳ, ຈິດທີ່ມັນເສົ້າໝອງກໍຈະຜ່ອງໃສໄດ້, ເພາະປາລົບທຳ ກໍຈະເກີດຄວາມປາໂມດ ແລະ ກໍສາມາດລະເຄື່ອງເສົ້າໝອງແຫ່ງຈິດເສຍໄດ້. ວິສາຂາ ຈິດທີ່ເສົ້າໝອງຍ່ອມເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນຢ່າງນີ້ແຫຼະ. ກໍຄືການລະລຶກເຖິງພະທຳ ຫຼື ເອີ້ນວ່າເຂົ້າຈຳທຳອຸໂບສົດຢູ່ຮ່ວມກັບທຳ. ວິສາຂາ ຈິດທີ່ເສົ້າໝອງຍ່ອມເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນ. ກໍຈິດທີ່ເສົ້າໝອງຍ່ອມເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນຢ່າງໃດ? ວິສາຂາອະລິຍະສາວົກໃນທຳວິໄນນີ້ ຍ່ອມລະລຶກເຖິງພະສົງວ່າ ພະສົງສາວົກຂອງພະຜູ້ມີພະພາກ ເປັນຜູ້ປະຕິບັດດີແລ້ວ, ເປັນຜູ້ປະຕິບັດຕົງແລ້ວ, ເປັນຜູ້ປະຕິບັດທຳ, ເປັນຜູ້ປະຕິບັດສົມຄວນ. ນີ້ຄືຄູ່ແຫ່ງບຸລຸດສີ່ຄູ່, ນັບຮຽງຕົວໄດ້ແປດບຸລຸດ. ນີ້ແຫຼະສົງສາວົກຂອງພະຜູ້ມີພະພາກ, ເປັນຜູ້ຄວນແກ່ຂອງສັກກາລະ, ເປັນຜູ້ຄວນແກ່ຂອງຄຳນັບ, ເປັນຜູ້ຄວນແກ່ຂອງທຳບຸນ, ເປັນຜູ້ຄວນທຳອັນຊະລີ, ເປັນໜ້າບຸນຂອງໂລກ, ບໍ່ມີໜ້າບຸນອື່ນຍິ່ງກວ່າ. ເມື່ອເຈົ້າໝັ່ນລະລຶກເຖິງພະສົງຢູ່, ຈິດຍ່ອມຜ່ອງໃສ, ເກີດຄວາມປາໂມດ, ລະເຄື່ອງເສົ້າໝອງແຫ່ງຈິດເສຍໄດ້. ວິສາຂາ ປຽບເໝືອນຜ້າທີ່ເປື້ອນ ຈະເຮັດໃຫ້ສະອາດໄດ້ດ້ວຍຄວາມພຽນ. ກໍຜ້າທີ່ເປື້ອນຍ່ອມເຮັດໃຫ້ສະອາດໄດ້ດ້ວຍຄວາມພຽນຢ່າງໃດ? ຈະເຮັດໃຫ້ສະອາດໄດ້ເພາະອາໄສເກືອ, ນ້ຳດ່າງ, ໂຄໄມ ກໍຄືຂີ້ງົວ, ນ້ຳ ແລະ ຄວາມພະຍາຍາມອັນເກີດແຕ່ເຫດຂອງບຸກຄົນ. ຖ້າຍຸກຂອງເຮົາກໍຄື ຜົງຊັກຟອກ ຫຼື ແຟັບ ຫຼື ສະບູຝຸ່ນນັ້ນເອງ, ໃສ່ລົງໄປໃນນ້ຳ ແລ້ວກໍອາໄສຄວາມພຽນໃນການຊັກລ້າງ. ວິສາຂາ ຜ້າທີ່ເປື້ອນຍ່ອມເຮັດໃຫ້ສະອາດໄດ້ດ້ວຍຄວາມພຽນຢ່າງນີ້ແຫຼະ. ເຊັ່ນໃດ ຈິດທີ່ເສົ້າໝອງຈະເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນເຊັ່ນນັ້ນເໝືອນກັນ. ວິສາຂາອະລິຍະສາວົກນີ້ຮຽກວ່າເຂົ້າຈຳສັງຄະອຸໂບສົດ ຢູ່ຮ່ວມກັບສົງ. ເຫັນວ່າການທີ່ເຮົາລະລຶກເຖິງພະສົງ ເອີ້ນວ່າເຮົາກຳລັງເຂົ້າຈຳສັງຄະອຸໂບສົດ ຢູ່ຮ່ວມກັບສົງ, ຈະເປັນເຫດໃຫ້ມີຈິດຜ່ອງໃສເພາະປາລົບພະສົງ, ແລ້ວກໍເກີດຄວາມປາໂມດ, ແລ້ວສາມາດລະເຄື່ອງເສົ້າໝອງແຫ່ງຈິດເສຍໄດ້. ວິສາຂາ ຈິດທີ່ເສົ້າໝອງຍ່ອມເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນຢ່າງນີ້ແຫຼະ. ປະການນີ້ກໍຄືລະລຶກເຖິງພະສົງ ຫຼື ເອີ້ນວ່າເຂົ້າຈຳສັງຄະອຸໂບສົດຢູ່ຮ່ວມກັບສົງ. ວິສາຂາ ຈິດທີ່ເສົ້າໝອງຍ່ອມເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນ. ກໍຈິດທີ່ເສົ້າໝອງຍ່ອມເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນຢ່າງໃດ? ວິສາຂາອະລິຍະສາວົກໃນທຳວິໄນນີ້ ຍ່ອມລະລຶກເຖິງສິນຂອງຕົນ ອັນບໍ່ຂາດ, ບໍ່ທະລຸ, ບໍ່ດ່າງ, ບໍ່ເສົ້າໝອງ, ເປັນອິດສະຫຼະຈາກຕັນຫາ. ທ່ານຜູ້ຮູ້ສັນເສີນ, ບໍ່ຖືກຕັນຫາ ແລະ ທິດຖິລູບຄຳ, ເປັນໄປເພື່ອສະມາທິ. ເມື່ອເຈົ້າໝັ່ນລະລຶກເຖິງສິນຢູ່, ຈິດຍ່ອມຜ່ອງໃສ, ເກີດຄວາມປາໂມດ, ລະເຄື່ອງເສົ້າໝອງແຫ່ງຈິດເສຍໄດ້. ວິສາຂາປຽບເໝືອນແວ່ນເງົາທີ່ມົວ, ຈະເຮັດໃຫ້ສະອາດໄດ້ດ້ວຍຄວາມພຽນ. ກໍແວ່ນເງົາທີ່ມົວ ຍ່ອມເຮັດໃຫ້ສະອາດໄດ້ດ້ວຍຄວາມພຽນຢ່າງໃດ? ຈະເຮັດໃຫ້ສະອາດເພາະອາໄສນ້ຳມັນ, ເທົາ, ແປງ ແລະ ຄວາມພະຍາຍາມອັນເກີດແຕ່ເຫດຂອງບຸກຄົນ. ວິສາຂາ ແວ່ນເງົາທີ່ມົວຍ່ອມເຮັດໃຫ້ສະອາດໄດ້ດ້ວຍຄວາມພຽນຢ່າງນີ້ແລ. ເຊັ່ນໃດ, ຈິດທີ່ເສົ້າໝອງຍ່ອມເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນເຊັ່ນນັ້ນເໝືອນກັນ. ເຫັນບໍ່? ການທີ່ເຮົາລະລຶກເຖິງສິນ ອັນບໍ່ຂາດ, ບໍ່ທະລຸ, ບໍ່ດ່າງ, ບໍ່ເສົ້າໝອງ, ເປັນອິດສະຫຼະຈາກຕັນຫາ, ທ່ານຜູ້ຮູ້ສັນເສີນ, ບໍ່ຖືກຕັນຫາ ແລະ ທິດຖິລູບຄຳ, ເປັນໄປເພື່ອສະມາທິ, ກໍຈະເປັນເຫດໃຫ້ຈິດຜ່ອງໃສ. ຈາກຈິດທີ່ເສົ້າໝອງກໍຈະຜ່ອງໃສໄດ້ ເພາະລະລຶກເຖິງສິນ. ການທີ່ເຮົາຈະລະລຶກເຖິງສິນໄດ້ ກໍຕ້ອງເປັນຜູ້ມີສິນທີ່ມັນສົມບູນ. ເມື່ອເຮົາສະມາທານສິນໄປແລ້ວ ກະບໍ່ຄິດທີ່ຈະລຸລ່ວງສິນຂອງຕົນເອງ, ບໍ່ວ່າຈະເປັນເຫດແກ່ຊີວິດກໍຕາມ. ນະ ລັກສະນະເຊັ່ນນີ້ ພຸດທະອົງຈະເອີ້ນວ່າເປັນສິນທີ່ບໍ່ຂາດ, ບໍ່ທະລຸ, ບໍ່ດ່າງ, ບໍ່ເສົ້າໝອງ. ການທີ່ເຮົາລະລຶກເຖິງສິນ ກໍຈະເອີ້ນວ່າເຂົ້າຈຳສິນອຸໂບສົດຢູ່ຮ່ວມກັບສິນ ແລະ ມີຈິດຜ່ອງໃສເພາະປາລົບສິນ, ເກີດຄວາມປາໂມດ ແລະ ລະເຄື່ອງເສົ້າໝອງແຫ່ງຈິດເສຍໄດ້. ວິສາຂາ ຈິດທີ່ເສົ້າໝອງຍ່ອມເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນຢ່າງນີ້ແຫຼະ, ກໍຄືການລະລຶກເຖິງສິນນັ້ນເອງ. ວິສາຂາ ຈິດທີ່ເສົ້າໝອງຍ່ອມເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນ, ກໍຈິດທີ່ເສົ້າໝອງຍ່ອມເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນຢ່າງໃດ? ວິສາຂາອະລິຍະສາວົກໃນທຳວິໄນນີ້ ຍ່ອມລະລຶກເຖິງເທວະດາວ່າ, ເທວະດາເຫຼົ່າຈາຕຸມະຫາລາຊິກາ, ເທວະດາເຫຼົ່າດາວະດຶງ, ເທວະດາເຫຼົ່າຍາມາ, ເທວະດາເຫຼົ່າດຸສິດ, ເທວະດາເຫຼົ່ານິມມານະລະດີ, ເທວະດາເຫຼົ່າປະລະນິມມິຕະວະສະວັດຕີ ມີຢູ່. ເທວະດາຜູ້ນັບເນື່ອງໃນໝູ່ພົມມີຢູ່. ເທວະດາເຫຼົ່າທີ່ສູງກວ່ານັ້ນຂຶ້ນໄປມີຢູ່. ການທີ່ເຮົາລະລຶກເຖິງເທວະດາ, ລະລຶກເຖິງອັນໃດຂອງເທວະດາ? ເທວະດາເຫຼົ່ານັ້ນປະກອບດ້ວຍສັດທາເຊັ່ນໃດ? ເທວະດາເຫຼົ່ານັ້ນປະກອບດ້ວຍສິນເຊັ່ນໃດ? ເທວະດາເຫຼົ່ານັ້ນປະກອບດ້ວຍສຸຕະເຊັ່ນໃດ? ເທວະດາເຫຼົ່ານັ້ນປະກອບດ້ວຍຈາຄະເຊັ່ນໃດ? ເທວະດາເຫຼົ່ານັ້ນປະກອບດ້ວຍປັນຍາເຊັ່ນໃດ? ຈຸຕິຈາກພົບນີ້ໄປເກີດໃນພົບນັ້ນ. ສັດທາເຊັ່ນນັ້ນແມ່ນຂອງເຮົາກໍມີ. ສິນເຊັ່ນນັ້ນແມ່ນຂອງເຮົາກໍມີ. ສຸຕະເຊັ່ນນັ້ນແມ່ນຂອງເຮົາກໍມີ. ຈາຄະເຊັ່ນນັ້ນແມ່ນຂອງເຮົາກໍມີ. ປັນຍາເຊັ່ນນັ້ນແມ່ນຂອງເຮົາກໍມີ. ກໍຄືການລະລຶກເຖິງສັດທາ ສິນ ສຸຕະ ຈາຄະ ປັນຍາ. ການທີ່ເທວະດາເຫຼົ່ານັ້ນໄປເກີດເປັນເທວະດາດ້ວຍສັດທາ ສິນ ສຸຕະ ຈາຄະ ປັນຍາເຊັ່ນໃດ, ແມ່ນສັດທາ ສິນ ສຸຕະ ຈາຄະ ປັນຍາເຊັ່ນນັ້ນຂອງເຮົາກໍມີ. ເມື່ອເຈົ້າໝັ່ນລະລຶກເຖິງສັດທາ ສິນ ສຸຕະ ຈາຄະ ແລະ ປັນຍາຂອງຕົນກັບເທວະດາເຫຼົ່ານັ້ນຢູ່, ຈິດຍ່ອມຜ່ອງໃສ, ເກີດຄວາມປາໂມດ, ລະເຄື່ອງເສົ້າໝອງແຫ່ງຈິດເສຍໄດ້. ອັນນີ້ກໍຄືການລະລຶກເຖິງເທວະດາ. ວິສາຂາປຽບເໝືອນທອງທີ່ໝອງຈະເຮັດໃຫ້ສຸກກໍດ້ວຍຄວາມພຽນ. ທອງທີ່ໝອງຈະເຮັດໃຫ້ສຸກໄດ້ດ້ວຍຄວາມພຽນຢ່າງໃດ? ຈະເຮັດໃຫ້ສຸກໄດ້ເພາະອາໄສເບົ້າຫຼອມທອງ, ເກືອ, ຢາງໄມ້, ຄີມ ແລະ ຄວາມພະຍາຍາມອັນເກີດແຕ່ເຫດນັ້ນຂອງບຸກຄົນ. ວິສາຂາ ທອງທີ່ເສົ້າໝອງຈະເຮັດໃຫ້ສຸກໄດ້ດ້ວຍຄວາມພຽນຢ່າງນີ້ແຫຼະ. ເຊັ່ນໃດ ຈິດທີ່ເສົ້າໝອງຈະເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນເຊັ່ນນັ້ນເໝືອນກັນ. ວິສາຂາອະລິຍະສາວົກນີ້ຮຽກວ່າເຂົ້າຈຳເທວະດາອຸໂບສົດ. ການທີ່ເຮົາລະລຶກເຖິງສັດທາ ສິນ ສຸຕະ ຈາຄະ ປັນຍາ ທີ່ເທວະດາຕອນທີ່ເຂົາຍັງເປັນມະນຸດ ແລ້ວເຂົາຈຸຕິຈາກພົບນີ້ໄປເກີດໃນພົບນັ້ນ ເພາະອາໄສສັດທາ ສິນ ສຸຕະ ຈາຄະ ປັນຍາເຊັ່ນໃດ, ແມ່ນສັດທາ ສິນ ສຸຕະ ຈາຄະ ປັນຍາເຊັ່ນນັ້ນຂອງເຮົາກໍມີ. ການລະລຶກເຖິງລັກສະນະເຊັ່ນນີ້ເອີ້ນວ່າເຂົ້າຈຳເທວະດາອຸໂບສົດຢູ່ຮ່ວມກັບເທວະດາ ແລະ ມີຈິດຜ່ອງໃສເພາະປາລົບເທວະດາ ຫຼື ປາລົບສັດທາ ສິນ ສຸຕະ ຈາຄະ ປັນຍາ. ເກີດຄວາມປາໂມດ ລະເຄື່ອງເສົ້າໝອງແຫ່ງຈິດເສຍໄດ້. ວິສາຂາ ຈິດທີ່ເສົ້າໝອງຍ່ອມເຮັດໃຫ້ຜ່ອງໃສໄດ້ດ້ວຍຄວາມພຽນດັ່ງນີ້ແຫຼະ. ວິສາຂາອະລິຍະສາວົກຍ່ອມພິຈາລະນາເຫັນດັ່ງນີ້ວ່າ, ພະອະລະຫັນທັງຫຼາຍລະການຂ້າສັດ ເວັ້ນຂາດຈາກການຂ້າສັດ. ພະອະລະຫັນທັງຫຼາຍລະການລັກຊັບ ເວັ້ນຂາດຈາກການລັກຊັບ. ພະອະລະຫັນທັງຫຼາຍລະກຳເປັນຂ້າເສິກແກ່ພົມມະຈັນ, ປະພຶດພົມມະຈັນ. ພະອະລະຫັນທັງຫຼາຍລະການເວົ້າບໍ່ຈິງ, ເວັ້ນຂາດຈາກການເວົ້າບໍ່ຈິງ. ພ ພະອະລະຫັນທັງຫຼາຍລະການດື່ມນ້ຳເມົາ ຄືສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ, ເວັ້ນຂາດຈາກການດື່ມນ້ຳເມົາ ຄືສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ພະອະລະຫັນທັງຫຼາຍເປັນຜູ້ສັນອາຫານວັນໜຶ່ງພຽງຄັ້ງດຽວ. ພະອະລະຫັນທັງຫຼາຍເວັ້ນຂາດຈາກການຟ້ອນລຳຂັບຮ້ອງ, ການປະໂຄມດົນຕີ ແລະ ການເບິ່ງການຫຼິ້ນອັນເປັນຂ້າເສິກແກ່ກຸສົນ. ເວັ້ນຂາດຈາກການທັດຊົງປະດັບ ແລະ ຕົກແຕ່ງກາຍດ້ວຍດອກໄມ້ຂອງຫອມ ແລະ ເຄື່ອງປະເທືອງຜິວ ອັນເປັນຖານະແຫ່ງການແຕ່ງໂຕ. ພະອະລະຫັນທັງຫຼາຍລະການນອນ, ການນັ່ງເທິງທີ່ນັ່ງທີ່ນອນອັນສູງໃຫຍ່, ເວັ້ນຂາດຈາກການນັ່ງ ແລະ ນອນເທິງທີ່ນັ່ງທີ່ນອນອັນສູງໃຫຍ່, ສຳເລັດການນັ່ງນອນເທິງທີ່ນັ່ງນອນອັນຕ່ຳ ຈົນຕະຫຼອດຊີວິດ. ແຕ່ລະຂໍ້ ຈົນຕະຫຼອດຊີວິດ. ແມ່ນດ້ວຍອົງອັນນີ້, ການທີ່ເຮົາພິຈາລະນາຕາມພະອະລະຫັນກໍຄືໃນສິນແປດປະການ ຫຼື ອຸໂບສົດແປດປະການ, ແລ້ວກໍລະຕາມພະອະລະຫັນໃນແປດຂໍ້ທີ່ກ່າວມາ ຕະຫຼອດວັນໜຶ່ງກັບຄືນໜຶ່ງ ໃຫ້ໄດ້ຕະຫຼອດວັນໜຶ່ງກັບຄືນໜຶ່ງໃນວັນນີ້. ແມ່ນດ້ວຍອົງອັນນີ້, ເຮົາກໍຊື່ວ່າໄດ້ເຮັດຕາມພະອະລະຫັນທັງຫຼາຍ, ທັງອຸໂບສົດກໍຈະເປັນອັນເຮົາເຂົ້າຈຳແລ້ວ. ໃນອຸໂບສົດແປດປະການນີ້ ພະອະລະຫັນທັງຫຼາຍຈະລະໄດ້ຂາດ, ເວັ້ນຂາດຕະຫຼອດຊີວິດ. ແຕ່ເຮົາກໍເອີ້ນວ່າເຮັດຕາມພະອະລະຫັນເຫຼົ່ານັ້ນ ຕະຫຼອດຄືນໜຶ່ງກັບວັນໜຶ່ງໃນວັນນີ້. ແມ່ນອົງອັນນີ້ເຮົາກໍຊື່ວ່າໄດ້ເຮັດຕາມພະອະລະຫັນທັງຫຼາຍ, ແລ້ວອຸໂບສົດກໍຈະເປັນອັນເຮົາເຂົ້າຈຳ. ວິສາຂາ ອະລິຍະອຸໂບສົດເປັນເຊັ່ນນີ້ແລ. ອັນນີ້ກໍຄືອຸໂບສົດທີ່ປະເສີດ. ກໍຄືການລະລຶກເຖິງຕະຖາຄົດ ຫຼື ເອີ້ນວ່າເຂົ້າຈຳພົມອຸໂບສົດ, ການລະລຶກເຖິງພະທຳ ເອີ້ນວ່າເຂົ້າຈຳທຳອຸໂບສົດ ຢູ່ຮ່ວມກັບທຳ, ການລະລຶກເຖິງພະສົງ ເອີ້ນວ່າເຂົ້າຈຳສັງຄະອຸໂບສົດ ຢູ່ຮ່ວມກັບສົງ, ການລະລຶກເຖິງສິນຂອງຕົນອັນບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ເສົ້າໝອງ ກໍຊື່ວ່າເຂົ້າຈຳສິນອຸໂບສົດ ຢູ່ຮ່ວມກັບສິນ. ການລະລຶກເຖິງເທວະດາ ກໍຄືລະລຶກເຖິງສັດທາ ສິນ ສຸຕະ ຈາຄະ ປັນຍາ ກໍຊື່ວ່າເຂົ້າຈຳເທວະດາອຸໂບສົດ ຢູ່ຮ່ວມກັບເທວະດາ. ທີ່ກ່າວມາທັງໝົດນີ້ ຈາກຈິດທີ່ເສົ້າໝອງຈະເຮັດໃຫ້ຜ່ອງໃສໄດ້ ເພາະລະລຶກເຖິງຕະຖາຄົດ, ລະລຶກເຖິງພະທຳ, ລະລຶກເຖິງພະສົງ, ລະລຶກເຖິງສິນ, ລະລຶກເຖິງເທວະດາ ກໍຄືລະລຶກເຖິງສັດທາ ສິນ ສຸຕະ ຈາຄະ ແລະ ປັນຍາ. ຈິດທີ່ເສົ້າໝອງຈະເຮັດໃຫ້ຜ່ອງໃສໄດ້ກໍເພາະຄວາມພຽນ. ພຽນໃນທີ່ນີ້ກໍຄືພຽນລະລຶກເຖິງຕະຫຼອດໆ ຢ້ຳໆ ສະໝ່ຳສະເໝີ. ຈາກຈິດທີ່ມັນເສົ້າໝອງກໍຈະຜ່ອງໃສໄດ້, ຄວາມປາໂມດກໍຈະເກີດຂຶ້ນ. ແລ້ວກໍພິຈາລະນາຕໍ່ໄປກໍຄືໃນອຸໂບສົດແປດປະການ ຫຼື ສິນແປດ, ພິຈາລະນາຕາມພະອະລະຫັນທັງຫຼາຍທີ່ເພິ່ນລະໄດ້ຂາດ, ເວັ້ນໄດ້ຂາດຕະຫຼອດຊີວິດ. ເຮົາກໍເຮັດໃຫ້ມັນໄດ້ວັນໜຶ່ງກັບຄືນໜຶ່ງໃນວັນນີ້ ກໍຊື່ວ່າເຮົາເຮັດຕາມພະອະລະຫັນທັງຫຼາຍ. ແລ້ວກໍອຸໂບສົດກໍເປັນອັນເຮົາເຂົ້າຈຳ. ອະລິຍະອຸໂບສົດອັນບຸກຄົນເຂົ້າຈຳແລ້ວຢ່າງນີ້ ກໍຍ່ອມມີຜົນຫຼາຍ, ມີອານິສົງຫຼາຍ, ມີຄວາມຮຸ່ງເຮືອງຫຼາຍ, ມີຄວາມແຜ່ໄພສານຫຼາຍ. ອະລິຍະອຸໂບສົດນີ້ມີຜົນຫຼາຍພຽງໃດ, ມີອານິສົງຫຼາຍພຽງໃດ, ມີຄວາມຮຸ່ງເຮືອງຫຼາຍພຽງໃດ, ມີຄວາມແຜ່ໄພສານຫຼາຍພຽງໃດ? ພຸດທະອົງບອກວ່າ ປຽບເໝືອນຜູ້ໃດຄອງລາດ, ເໝືອນພະລາຊາທີ່ເພິ່ນຄອງລາດ ອັນເປັນອິດສະຫຼາທິບໍດີແຫ່ງຊົນນະບົດໃຫຍ່ 16 ແຄວ້ນເຫຼົ່ານີ້ກໍຄື ອັງຄະ, ແຄວ້ນອັງຄະ, ມະຄະທະ ຫຼື ມະຄົດ, ແຄວ້ນກາສີ, ໂກສະລະ ຫຼື ໂກສົນ, ວັດຊີ, ມັນລະ, ເຈຕີ, ວັງສະ, ກຸລຸ, ປັນຈາລະ, ມັດຊະ, ສຸລະເສນະ, ອັດສະກະ, ອະວັນຕີ, ຄັນທາລະ, ກຳໂພຊະ, ອັນສົມບູນດ້ວຍລັດຕະນະເຈັດປະການ. ການຄອງລາດຂອງຜູ້ນັ້ນ, ການທີ່ພະລາຊາເພິ່ນຄອງລາດກໍຄື 16 ແຄວ້ນນະ, 16 ແຄວ້ນໃຫຍ່ ດັ່ງເຊັ່ນທີ່ກ່າວໄປນີ້ ແລ້ວກໍປະກອບດ້ວຍລັດຕະນະເຈັດປະການ. ການຄອງລາດຂອງຜູ້ນັ້ນຍັງບໍ່ເຖິງສ່ຽວທີ 16 ແຫ່ງອຸໂບສົດທີ່ປະກອບດ້ວຍອົງແປດ. ການທີ່ເຮົາຮັກສາອຸໂບສົດທີ່ປະກອບດ້ວຍອົງແປດປະການ, ແບ່ງສ່ວນເປັນ 16 ສ່ວນ. ການທີ່ຜູ້ທີ່ເພິ່ນໄດ້ຄອງລາດ 16 ແຄວ້ນອັນໃຫຍ່ທີ່ກ່າວໄປນີ້ ແລ້ວກໍສົມບູນດ້ວຍລັດຕະນະເຈັດປະການ, ຍັງບໍ່ເຖິງສ່ຽວທີ 16, ຍັງບໍ່ໄດ້ສ່ຽວໜຶ່ງເລີຍຂອງ 16 ສ່ວນທີ່ແບ່ງອອກໄປ ຂອງອານິສົງການທີ່ເຮົາຮັກສາອຸໂບສົດທີ່ປະກອບດ້ວຍອົງແປດປະການ. ຂໍ້ນັ້ນເພາະເຫດໃດ? ເພາະລາຊະສົມບັດທີ່ເປັນຂອງມະນຸດ ເມື່ອນຳເຂົ້າໄປປຽບທຽບກັບສຸກທີ່ເປັນທິບເປັນຂອງເລັກນ້ອຍ. ການທີ່ເຮົາຮັກສາອຸໂບສົດກໍຈະເປັນເຫດໃຫ້ເຂົ້າເຖິງສຸຄະຕິໂລກສະຫວັນ. ເພາະສະນັ້ນເມື່ອນຳເອົາຄວາມສຸກ ຫຼື ລາຊະສົມບັດທີ່ເປັນຂອງມະນຸດໄປປຽບທຽບກັບສຸກອັນເປັນທິບຂອງເທວະດາແລ້ວ ເປັນຂອງເລັກນ້ອຍທັນທີ. ນີ້ແຫຼະການທີ່ ຈິດເສົ້າໝອງຈະເຮັດໃຫ້ຜ່ອງໃສໄດ້ກໍດ້ວຍຄວາມພຽນ. ພຽນລະລຶກເຖິງຕະຖາຄົດ ຫຼືເອີ້ນວ່າພຸດທະຄຸນ, ພຽນລະລຶກເຖິງພະທຳ ຫຼືເອີ້ນວ່າທຳມະຄຸນ, ພຽນລະລຶກເຖິງພະສົງ ຫຼືສັງຄະຄຸນ, ແລ້ວກໍລະລຶກເຖິງສິນຂອງຕົນເອງທີ່ບໍ່ຂາດ, ບໍ່ທະລຸ, ບໍ່ດ່າງ, ບໍ່ເສົ້າໝອງ, ແລ້ວກໍລະລຶກເຖິງສັດທາ, ສິນ, ສຸຕະ, ຈາຄະ, ປັນຍາຂອງເທວະດາ. ຕອນທີ່ເຂົາຍັງບໍ່ໄດ້ໄປເກີດເປັນເທວະດາ, ເຂົາອາໄສສັດທາ, ສິນ, ສຸຕະ, ຈາຄະ, ປັນຍາເຊັ່ນໃດ, ເຂົາຈຶ່ງໄປເກີດເປັນເທວະດາໄດ້. ສັດທາ, ສິນ, ສຸຕະ, ຈາຄະ, ປັນຍາເຊັ່ນນັ້ນຂອງເຮົາກໍມີນະ. ແລ້ວກໍພິຈາລະນາໃນສິນແປດປະການ, ປະພຶດໃຫ້ໄດ້ວັນໜຶ່ງກັບຄືນໜຶ່ງ, ກໍເປັນອັນວ່າເຮົາເຮັດຕາມພະອະລະຫັນທັງຫຼາຍ, ແລ້ວກໍອຸໂບສົດກໍຈະເປັນອັນເຮົາເຂົ້າຈຳ. ເວລາເຮົາໃກ້ຕາຍ, ຖ້າເຮົາລະລຶກເຖິງພະສູດບໍ່ໄດ້, ຂໍໃຫ້ຈື່ພຸດທະຄຸນ, ທຳມະຄຸນ, ສັງຄະຄຸນນີ້ກໍໄດ້. ເປັນຖານທີ່ຕັ້ງຂອງສະຕິເໝືອນກັນ. ລະລຶກເຖິງພຸດທະອົງ, ລະລຶກເຖິງພະທຳ, ລະລຶກເຖິງພະສົງ, ຫຼືແມ່ນແຕ່ວ່າລະລຶກເຖິງສິນຂອງຕົນເອງ ທີ່ບໍ່ເຄີຍຂາດເລີຍ, ບໍ່ເຄີຍທະລຸ, ບໍ່ເຄີຍດ່າງ, ບໍ່ເຄີຍເສົ້າໝອງ, ຫຼືລະລຶກເຖິງສັດທາ, ສິນ, ສຸຕະ, ຈາຄະ, ປັນຍາ. ຈາກຈິດທີ່ເສົ້າໝອງກໍຜ່ອງໃສ, ສຸຄະຕິໂລກສະຫວັນກໍເກີດຂຶ້ນ. ເພາະຖ້າຈິດເສົ້າໝອງແລ້ວຮ່າງກາຍແຕກທຳລາຍຕອນຈິດທີ່ເສົ້າໝອງ, ອະບາຍ, ທຸຄະຕິ, ວິນິບາດນະລົກກໍເກີດຂຶ້ນ. ອັນນີ້ຈຶ່ງເປັນເຫດຜົນທີ່ພຸດທະອົງໃຫ້ເຮົາຮັກສາຈິດຂອງຕົນໃຫ້ດີ, ບໍ່ໃຫ້ຈິດມັນເສົ້າໝອງ, ບໍ່ໃຫ້ຈິດມັນມີອະກຸສົນ, ບໍ່ໃຫ້ອະກຸສົນເກີດຂຶ້ນໃນຈິດທີ່ຍັງບໍ່ເກີດ, ລະວັງບໍ່ໃຫ້ເກີດ, ທີ່ເກີດແລ້ວພຽນລະ, ກຸສົນທີ່ຍັງບໍ່ເກີດໃຫ້ມັນເກີດ, ກຸສົນທີ່ເກີດຂຶ້ນແລ້ວເຮັດໃຫ້ມັນຈະເລີນງອກງາມໄພບູນ. ນີ້ພະຍາຍາມຮັກສາຈິດໃຫ້ດີ. ແລ້ວການທີ່ເຮົາລະລຶກເຖິງຕັ້ງແຕ່ຕະຖາຄົດ ຫຼືພະທຳພະສົງ, ລະລຶກເຖິງສິນ, ລະລຶກເຖິງເທວະດາ, ກໍເປັນການເຂົ້າຈຳອຸໂບສົດເໝືອນກັນ. ພົມອຸໂບສົດ, ທຳອຸໂບສົດ, ສັງຄະອຸໂບສົດ, ສິນອຸໂບສົດ, ເທວະດາອຸໂບສົດ. ມີຜົນຫຼາຍກໍຄືເປັນເຫດໃຫ້ເຂົ້າເຖິງສຸຄະຕິໂລກສະຫວັນ. ກໍຫວັງວ່າເຮົາຈະນຳໄປປະພຶດປະຕິບັດ, ເພາະວັນນີ້ກໍເປັນວັນອຸໂບສົດ. ບໍ່ໄດ້ທຸກວັນກໍໃຫ້ມັນໄດ້ສະເພາະວັນສິນກໍດີ ຫຼືວັນອຸໂບສົດ. ພຽງແຕ່ວັນໜຶ່ງກັບຄືນໜຶ່ງ ເຮົາກໍຊື່ວ່າໄດ້ເຮັດຕາມພະອະລະຫັນທັງຫຼາຍແລ້ວ ແລະອຸໂບສົດກໍຈະເປັນອັນເຮົາເຂົ້າຈຳ. ອັນນີ້ກໍກ່ຽວກັບເລື່ອງຂອງອານິສົງໃນການຮັກສາອຸໂບສົດ. ອຸໂບສົດກໍມີຢູ່ສາມລັກສະນະ: ໂຄປາລະກະອຸໂບສົດ, ຮັກສາອຸໂບສົດເໝືອນຄົນລ້ຽງງົວ; ນິຄັນທະອຸໂບສົດ, ຮັກສາອຸໂບສົດເໝືອນສະມະນະທີ່ຊື່ວ່ານິຄົນ; ແລ້ວກໍອະລິຍະອຸໂບສົດ. ຂອງພວກເຮົາທັງຫຼາຍກໍຄົງຈະເປັນໃນສ່ວນຂອງອະລິຍະອຸໂບສົດ. ກໍອະນຸໂມທະນານຳທຸກຄົນທີ່ໄດ້ມາຮັກສາສິນອຸໂບສົດໃນວັນນີ້, ທີ່ໄດ້ມາຟັງທຳຮ່ວມກັນໃນວັນນີ້, ກໍເປັນເຫດເປັນປັດໄຈໃຫ້ພວກທ່ານທັງຫຼາຍຈະເລີນງອກງາມໃນທຳວິໄນຂອງພະສາສະດາ, ເປັນຜູ້ໄປໃນທາງຈະເລີນຢ່າງດຽວ ບໍ່ໄປທາງເສື່ອມ, ເຖິງແຕ່ຄວາມຈະເລີນຢ່າງດຽວ ບໍ່ເຖິງຄວາມເສື່ອມ. ຂໍໃຫ້ມີດວງຕາເຫັນທຳ, ສຳເລັດມັກຜົນນິບພານໃນອະນາຄົດຕະການອັນໃກ້ ໂດຍທົ່ວໜ້າກັນທຸກທ່ານທຸກຄົນເທີ້ນ. ກໍຂໍຍຸຕິກັນເອົາໄວ້ແຕ່ພຽງເທົ່ານີ້.